ພຸ້ນແຫຼະ. ເປັນນີ້ໄດ້ສະ ມື້ວານນີ້ຄືວ່າອັນນັ້ນບໍ່? ເພິ່ນໄປເຮືອນພໍ່ບ້ານເພິ່ນບໍ່ມື້ວານນີ້? ເອົ້າ ພີ່ນ້ອງເອີຍ ເນາະ ເພາະວ່າທາງເມຍໃນບ້ານສົ່ງຫາບ່າວບຸນ ເນາະ ຊຸມເຈົ້າເຂົ້າມາຖ່າຍຄລິບຢູ່ບ້ານສາວແລວ ໃຫ້ຊຸມເຈົ້າລະມັດລະວັງແດ່ເດີ. ເພາະວ່າມື້ວານນີ້ບຸກຄົນນັ້ນຖືມີດ ເພື່ອຈະໄປທຳລາຍລູກຊາຍລາວ ຄືນ້ອງເກມ ພີ່ນ້ອງເອີຍ. ລາວຫາວ່າທາງນ້ອງເກມນີ້ແນະນຳຊຸມເຮົາມາຖ່າຍ ຫັ້ນນະ ທັງໆທີ່ບໍ່ກ່ຽວ ບໍ່ໄດ້ເຮົາ ນ້ອງເກມບໍ່ແນະນຳ ບໍ່ແນະນຳເລີຍເນາະ. ໂດຍ ທີ່ຊຸມເຮົາແບບ ມາພົບມາພໍ້ກັນເອງຊື່ໆ ແຕ່ວ່າ ເນາະ ພວກອ້າຍກໍມາກໍດ້ວຍບາດລະແວງ ພີ່ນ້ອງ ຫຼຽວໜ້າຫຼຽວຫຼັງຢູ່. ຊິມາຊ່ອຍເຈົ້າກໍໄດ້ ຊິໄດ້ເປັນຕາໄດ້ທີ່ໄດ້ດິນຢູ່ບໍ່ບາດນີ້ເນາະ? ເຂົາກໍຊິເວົ້າໄປຜູ້ດຽວ ລາຍຜູ້ດຽວ. ກະນີ້ແຫຼະພີ່ນ້ອງເອີຍ ກຳລັງໂອ້ລົມກັນຢູ່ກັບທີມງານ ກັບບ່າວຊຽງເພິ່ນເນາະ ກັບຊິເອົາທາງນາຍບ້ານໄປນຳຫັ້ນແຫຼະ. ເນາະ ເພາະວ່າທາງພວກອ້າຍກະຊິມາເຮັດວຽກເຮັດງານຢູ່ນີ້ ແລ້ວກະຊິເອົາໄປແຈ້ງທາງກຸ່ມໄວ້ກ່ອນເນາະ ແຈ້ງແບບໃຫ້ເພິ່ນຈົດບັນທຶກໄວ້ກ່ອນວ່າມັນມີເຫດການແບບນີ້ຫັ້ນນະເນາະ. ເພື່ອຢ້ານມັນມີຫຍັງເກີດຂຶ້ນແລ້ວມັນຈັ່ງອັນນັ້ນ ພີ່ນ້ອງເອີຍເນາະ ເພິ່ນຈັ່ງຊິຄຸ້ມຄອງເຮົາທັນຫັ້ນນະ. ໂອ້ ບໍ່ໄດ້ມາຢ້ຽມມາຢາມມື້ໜຶ່ງ ພີ່ນ້ອງເອີຍ ທາງນ້ອງອາເຈືອງເນາະ ຫຼືວ່ານ້ອງຮັງເພິ່ນເຮັດ ໂອ້ ກະຕຸບກະຕູບຮຽບຮ້ອຍແລ້ວອັນນີ້ ພີ່ນ້ອງເນາະ. ປາໂຕ້ ຜ້າບົງຜ້າບັດແອ້ມຄັກແນ່ ສັງກະສົງກະສີຕອກໃສ່ຮຽບຮ້ອຍ ພີ່ນ້ອງເອີຍເນາະ. ອ່ະ ມື້ນີ້ກະໄດ້ເດີນທາງຂຶ້ນມາຮອດຈອດເຖິງ ພີ່ນ້ອງເອີຍເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງອາເຈືອງເນາະ. ຮຽບຮ້ອຍແລ້ວ ພີ່ນ້ອງເອີຍ ມາຮອດຕອນທ່ຽງໆມື້ນີ້ເນາະ. ກ່ອນອື່ນ ພີ່ນ້ອງເອີຍ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ເນາະ ທາງບ່າວຈັນກະຢາກມາຊີ້ແຈງ ຫຼືວ່າບອກ FC ພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີທຸກທ່ານທີ່ກຳລັງຕິດຕາມເຄສຂອງນ້ອງອາເຈືອງຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ກະ ໂອ້ ພີ່ນ້ອງເອີຍເນາະ ເຮັດວຽກເຮັດງານລຳບາກອົກລຳບາກໃຈພວກເຮົາກໍໄດ້ເນາະ ດ້ວຍເຫດການທີ່ວ່າຫວາດລະແວງ ພີ່ນ້ອງເອີຍເນາະ. ພວກເຮົາກະຊິເຮັດວຽກຊິເຮັດງານຢູ່ນີ້ ກະຊິຊ່ອຍນ້ອງເພິ່ນກະດ້ວຍຄວາມລະມັດລະວັງເນາະ ຫຼຽວໜ້າຫຼຽວຫຼັງຢູ່ວ່າຊັ້ນກໍໄດ້. ມື້ນີ້ກໍຕ້ອງໃຫ້ນ້ອງສອນເພິ່ນມານຳ ພີ່ນ້ອງເອີຍເນາະ ເປັນຄົນໃນພື້ນທີ່ເນາະ ມາລະວັງຫຼັງໃຫ້ວ່າຊັ້ນຊະ ເປັນໄມ້ກັນໝາ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ກະກ່ອນອື່ນ ພີ່ນ້ອງເອີຍເນາະ ທາງບ່າວຈັນກາບທັກທາຍເດີເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເຈີກັນບັນຍາກາດຕອນບ່າຍໆເນາະ ພີ່ນ້ອງເນາະ. ມື້ນີ້ທາງບ່າວຈັນເຂົ້າມາມື້ນີ້ ພີ່ນ້ອງເອີຍເນາະ ກະມາຕາມສະພານບຸນນີ້ແຫຼະ ພີ່ນ້ອງເອີຍເນາະ. ແມ່ໃຈດີ ພໍ່ໃຈດີເພິ່ນມອບໝາຍໃຫ້ເນາະ ໃຫ້ສົມທົບຊື້ທີ່ຊື້ດິນໃຫ້ທາງນ້ອງອາເຈືອງກັບລູກກັບເມຍ ພີ່ນ້ອງເອີຍເນາະ. ກະຕ້ອງຂໍຂອບອົກຂອບໃຈອີກຮອບໜຶ່ງເນາະ ແມ່ເມສາກັບພໍ່ລຳດວນ ພີ່ນ້ອງເອີຍ ຢູ່ທາງຝັ່ງຕ່າງປະເທດເນາະ ສົມທົບ 6 ລ້ານກີບ ພີ່ນ້ອງເອີຍ ນຳບ່າວຈັນ. ແຕ່ເນາະ ພີ່ນ້ອງເນາະ ເລື່ອງລາວມັນກະບໍ່ໄດ້ງ່າຍຄືທີ່ພວກເຮົາຄິດເລີຍເນາະ. ມື້ນັ້ນເຮົາໄດ້ໄປຖ່າຍໄປທຳທີ່ດິນເນາະ ທີ່ວ່າເພິ່ນຄົງຢາກຂາຍຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ບັງເອີນວ່າມັນເປັນດິນແບບວ່າຢູ່ຊົງຢູ່ດຶກໝູ່ເນາະ ແລ້ວກະຄັບແຄບ ຢ້ານຜິດຢ້ານວ່າກັນກັບບໍລິເວນໃກ້ຄຽງ ພີ່ນ້ອງເອີຍ. ເປັນແບບວ່າສ່ວນໜຶ່ງຂອງທີ່ທີ່ເພິ່ນຈະແບ່ງໃຫ້ຫັ້ນແຫຼະ ວ່າຊັ້ນຊະເນາະ. ແມ່ນຢູ່ແປະຖະໜົນຫົນທາງ ກະຢ້ານມັນມີບັນຫາກັບພວກນ້ອງເພິ່ນ ວ່າຊັ້ນຊະ ພີ່ນ້ອງເອີຍ. ແຕ່ມື້ນີ້ເນາະ ພີ່ນ້ອງເນາະ ທາງບ່າວຈັນກະມີເລື່ອງຕົກອົກຕົກໃຈ ກວ່າຫັ້ນອີກວ່າຊັ້ນຊະ ພີ່ນ້ອງເອີຍ. ເພາະວ່າບຸກຄົນທີ່ເຮົາຢ້ານກົວ ຫຼືວ່າເຮົາບໍ່ຢາກຊື້ທີ່ຊື້ທາງໃຫ້ມື້ນັ້ນແຫຼະ ພີ່ນ້ອງເອີຍເນາະ. ເປັນຄ້າຍໆວ່າເພິ່ນກະເປັນອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍ ຫຼອນເນາະ ຫຼອນຫືດຫຼອນຢາແຫຼະວ່າຊັ້ນຊະ. ກະເພິ່ນຕາມຫາພວກເຮົາຢູ່ມື້ວານນີ້ວ່າຊັ້ນ ພີ່ນ້ອງເອີຍ. ຕາມຫາໂຕ ແລ້ວກະຢາກພົບພວກເຮົາແຫຼະເນາະ ຈັບພ້າຈັບມີດມາວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ເປັນຕາຢ້ານເນາະ. ແຕ່ບັດບໍ່ພົບບໍ່ພໍ້ພວກເຮົາມື້ວານນີ້ເນາະ ພໍ້ແຕ່ລູກໃນບ້ານ ພີ່ນ້ອງເອີຍ ນ້ອງເກມທີ່ວ່າມາສົ່ງອຸປະກອນກໍ່ສ້າງໃຫ້ຫັ້ນແຫຼະເນາະ. ບຸກໄປຮອດເຮືອນໃນບ້ານເລີຍມື້ວານນີ້ ຖາມຫາພວກເຮົາເນາະ ໃຜວ່າຊັ້ນ ພາມາຖ່າຍມາທຳ ມາຢາກຊື້ທີ່ຊື້ທາງຢູ່ໝ່ອງນີ້ໃຫ້ວ່າຊັ້ນ ພີ່ນ້ອງເອີຍເນາະ. ແລະທີ່ນີ້ກະຟັງເບິ່ງ ພີ່ນ້ອງເອີຍ ພວກເຮົາກໍໄດ້ ມັນເຮັດງານບໍ່ສະບາຍອົກສະບາຍໃຈ ດ້ວຍບາດລະແວງນີ້ແຫຼະເນາະ. ກະວ່າຊິໄປແຈ້ງທາງກຸ່ມໄວ້ກ່ອນເນາະ ຖ້າເປັນໄປໄດ້ ພີ່ນ້ອງເອີຍ ລົງບັນທຶກໄວ້ກ່ອນນະເນາະ ວ່າມັນມີເຫດການແບບນີ້ເກີດຂຶ້ນຫັ້ນນະ ພີ່ນ້ອງເອີຍ. ເຮົາກະ ບ່າວຈັນກໍຊິບໍ່ ວ່າຊິບໍ່ແຈ້ງພີ່ແຈ້ງນ້ອງແລ້ວເດ້ ແຕ່ວ່າເລື່ອງນີ້ມັນຄິດວ່າມັນເປັນເລື່ອງໃຫຍ່ເນາະ ພີ່ນ້ອງເນາະ. ເຮົາຮັບສະພານບຸນ ເຮົາມາເຮັດວຽກເຮັດງານຢູ່ນີ້ ໜຶ່ງມາກໍຄືຄວາມປອດໄພເນາະ ສອງມາກໍຄືຢ້ານນັ້ນແຫຼະ ພີ່ນ້ອງເອີຍເນາະ. ຈັກເພິ່ນຊິມາໃນຮູບແບບໃດກະບໍ່ຮູ້ ພີ່ນ້ອງເອີຍເນາະ. ເວົ້າກັບຄົນແບບວ່າສະຕິສະຕາງບໍ່ດີເນາະ ກະຕິດຕາມເບິ່ງເນາະ ພີ່ນ້ອງເນາະ. ດຽວພວກເຮົາຊິປະສານທາງເຈົ້າໜ້າທີ່ເພິ່ນ ຫຼືວ່າທາງກຸ່ມ ພີ່ນ້ອງເອີຍເນາະ ຂອງຫຼອນບ້ານ ຫຼືວ່າແຖວນີ້ແຫຼະ. ກະໄຄຢູ່ດອກ ພີ່ນ້ອງ ກະຊິເອົາທາງນາຍບ້ານໄປນຳເນາະ ເພາະວ່ານາຍບ້ານກະຖືກກະທົບນຳວ່າຊັ້ນຊະເນາະ. ຈັບພ້າໄປຂູ່ໄປຈີ້ລາວວ່າຊັ້ນ ມື້ວານນີ້ເນາະ. ກະ ໂອ້ຍ ພີ່ນ້ອງເອີຍ ລຳບາກໃຈ. ຈັ່ງໃດກໍຊິຫາທາງອອກໃຫ້ນ້ອງເພິ່ນໃຫ້ດີທີ່ສຸດແລ້ວກັນ ພີ່ນ້ອງເອີຍເນາະ. ຫວັງວ່ານ້ອງເພິ່ນຊິໄດ້ທີ່ໄດ້ທາງທີ່ໝ່ອງດີວ່າຊັ້ນຊະ ພີ່ນ້ອງເອີຍ. ນ້ອຍກໍຢ່າ ແຕ່ວ່າໃຫ້ເປັນບໍ່ຍາດບໍ່ຊິງຜູ້ໃດຫັ້ນນະເນາະ. ກະຕິດຕາມເບິ່ງ ຕິດຕາມເບິ່ງ ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ກໍຢາກເອົາໝ່ອງອື່ນໝ່ອງໄກພຸ້ນແຫຼະ ບ່າວຈັນກໍໄດ້ເນາະ. ມັນມີເຫດການແບບຊີ້ແຫຼະ ມັນຊິປຸກສ້າງ ຫຼືວ່າຊິເຮັດວຽກກໍຍາກຫັ້ນແຫຼະເນາະ. ກະແຈ້ງພີ່ແຈ້ງນ້ອງເດີ ພີ່ນ້ອງເດີເນາະ ວ່າມັນມີເຫດການແບບນີ້ເກີດຂຶ້ນກັບໝູ່ບ້ານແຫ່ງນີ້ວ່າຊັ້ນຊະ ກັບບຸກຄົນນີ້ເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ທີ່ວ່າເຫັນພວກເຮົາບໍ່ຄ່ອຍເຂົ້າມາ ຢ້ານວ່າ ອ້າວ ໃສວ່າຊິຊື້ທີ່ຊື້ດິນໃຫ້ເນາະ ຄືງຽບວ່າຊັ້ນຊະເນາະ. ມັນມີແບບນີ້ເກີດຂຶ້ນ ພີ່ນ້ອງເອີຍ. ມີແບບນີ້ເກີດຂຶ້ນ ແລ້ວກະເຮົາຍັງຊະລໍຢູ່ ຍັງບໍ່ກ້າເນາະ. ມື້ນີ້ກະພານ້ອງສອນເພິ່ນ ພີ່ນ້ອງເອີຍ ເຂົ້າໄປເບິ່ງ ນ້ອງສອນເພິ່ນພາມາມື້ນີ້ ພີ່ນ້ອງເອີຍເນາະ ກະມາກັນຫຼັງໃຫ້ ເພິ່ງນ້ອງສອນເປັນຄົນພື້ນທີ່ແດ່ ພີ່ນ້ອງເອີຍເນາະ. ບ້ານດຽວກັນ ຄືຊິຄຸຍກັນຮູ້ເລື່ອງວ່າຊັ້ນຊະເນາະ. ເພິ່ນກໍຄືຊິເກງອົກເກງໃຈແດ່ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ເຂົ້າໄປເບິ່ງໄປຊົມ ມື້ນີ້ເພິ່ນເຮັດອີ່ຫຍັງຢູ່ ນ້ອງເພິ່ນ ພີ່ນ້ອງເອີຍເນາະ. ລູກເຕົ້າເປັນຈັ່ງໃດແລ້ວ ຫາຍເຊົາແລ້ວບໍ່ ໄຂ້ເນາະ. ໄປ ພີ່ນ້ອງເອີຍ ໄປເບິ່ງໄປຊົມ ເພາະວ່າໜຶ່ງມານີ້ກໍຄືເຫັນທາງບ່າວຊຽງເພິ່ນເນາະ ໄປເບິ່ງທີ່ປູ້ນ ພີ່ນ້ອງ ຂຶ້ນທາງເຮືອນນ້ອງແຊພຸ້ນ ແຕ່ວ່າກໍໃກ້ກັນກັບບຸກຄົນນີ້ຄືເກົ່າ ພີ່ນ້ອງເອີຍ. ໂອ້ ຜູ້ ພີ່ນ້ອງເອີຍເນາະ ເຫັນບ່າວບຸນ ໄດ້ຍິນສຽງລາວເວົ້າງອບໆຢູ່. ໂອ້ຍເນາະ ຕາຍແລ້ວຂ້ອຍ ພີ່ນ້ອງເອີຍເນາະ ຫວາດລະແວງເດ້ຂ້ອຍ. ສຽງລາວຈົ່ມວາບວາບຢູ່ເຮືອນລາວພຸ້ນ. ໂອ້ຍ ຕາຍ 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 ເນາະ. ເອົ້າ ສະບາຍດີນ້ອງສອນ. ສະບາຍດີ. ເອົານ້ອງສອນມາເປັນໄມ້ກັນໝາໃຫ້ແດ່ມື້ນີ້ ພີ່ນ້ອງເອີຍເນາະ. ຂ້ອຍວິ່ງໜີກ່ອນ. ໂອ້ ແຮງກະເຕັກ. ແມ່ນ ເນາະ. ໂອ້ຍ ສະບາຍດີນ້ອງອາເຈືອງເດີເນາະ. ຄືຊິເອີ້ນຊື່ຖືກຢູ່ບັດນີ້ເນາະ ຫຳເນາະ. ນ້ອງເນາະ ເພາະວ່າບ່າວຊຽງພາເອີ້ນນ້ອງຈຽງ ນ້ອງຈຽງຕະຫຼອດ ພີ່ນ້ອງເອີຍເນາະ. ອັນແມ່ນ ບໍ່ແມ່ນຊື່ນ້ອງເພິ່ນວ່າຊັ້ນຊະເນາະ. ເອົາ ອ້າຍຂໍຫຍິບອັນໄມ້ໃສ່ ໃສ່ລູກເມຍເດ້. ນອນ ນອນ ເມຍເຮັດກິນ. ອໍ ເຮັດກິນຢູ່ເທິງພຸ້ນ. ໂດຍ. ເຊົາແລ້ວບໍ່ ເປັນຫວັດເປັນໄຂ້? ເມຍເຊົາແລ້ວ ລູກຍັງ ລູກຍັງບໍ່ເຊົາ. ໂດຍ. ໂອ້ ຮູ້ຈັກກັນດີຢູ່ບໍ່ສອງຄົນນີ້? ຮູ້. ອາຍຸປະມານດຽວກັນເນາະ. ໂດຍ. 18 19. ເຮົາໄດ້ເມຍກໍຍ້ອນນ້ອງສອນນີ້ແຫຼະ. ບໍ່ ຍ້ອນຂ້ອຍ. ເອົ້າ ເຮົາຮັກໄປຫຼິ້ນນຳກັນຢູ່ເນາະ. ສອນພາໄປຢູ່. ແມ່ນຢູ່ ເຄີຍສຳພາດນ້ອງສອນມື້ກ່ອນວ່າ ເພິ່ນພາໄປຫຼິ້ນບ້ານອັນນີ້ແຫຼະ. ໂດຍ. ຖືວ່າໄກ ເຈົ້າໄປບໍ່ໄດ້ດອກ ເພິ່ນເວົ້າຕອນນັ້ນເນາະ. ບ້ານນີ້ບໍ່ ເຈົ້າເວົ້າບໍ່ຕອນນະ? ໂດຍ. ເຮົາບໍ່ມີເດ້ ເລີຍບໍ່ໄດ້ເອົາເມຍຢູ່ແບບນີ້. ໄປເອົາໄກອີ່ຫຼີ. ມີຄືກັນ ພວກວ່າ ຍາກເນາະ ທາງເນາະ. ໂດຍ. ທາງໄປບ້ານເມຍເຈົ້າ. ບຸ ເຫັນບໍ່ ໄດ້ຍິນບໍ່ສຽງລາວ? ຂ້ອຍໂດດ ຈັກຊິເຮັດແນວໃດບາດນີ້ ນ້ອງສອນເດ້. ເນາະ. ກ້າຂ້າມໄປຟາກພຸ້ນແຫຼະ. ເປັນຈັ່ງໃດຊະ ມື້ວານນີ້ຄືວ່າອັນນັ້ນບໍ່? ເພິ່ນໄປເຮືອນພໍ່ບ້ານເພິ່ນບໍ່ມື້ວານນີ້? ເອົ້າ ພີ່ນ້ອງເອີຍເນາະ. ເພາະວ່າທາງເມຍໃນບ້ານສົ່ງຫາບ່າວບຸນ ພີ່ນ້ອງເນາະ. ຊຸມເຈົ້າເຂົ້າມາຖ່າຍຄລິບຢູ່ບ້ານສະແລວ ໃຫ້ຊຸມເຈົ້າລະມັດລະວັງແດ່ເດີ. ເພາະວ່າມື້ວານນີ້ບຸກຄົນນັ້ນຖືມີດ ເພື່ອຈະໄປທຳລາຍລູກຊາຍລາວ ຄືນ້ອງເກມ ພີ່ນ້ອງເອີຍ. ລາວຫາວ່າທາງນ້ອງເກມນີ້ແນະນຳຊຸມເຮົາມາຖ່າຍ ຫັ້ນນະ ທັງໆທີ່ບໍ່ກ່ຽວ ບໍ່ໄດ້ເຮົາ ນ້ອງເກມບໍ່ແນະນຳ ບໍ່ແນະນຳເລີຍເນາະ. ໂດຍ. ຄືເຮົາແບບ ມາພົບມາພໍ້ກັນເອງຊື່ໆ ແຕ່ວ່າຫາວ່າທາງລູກຊາຍໃນບ້ານນຳພາຊຸມທີມງານມາຖ່າຍ ວ່າງ່າຍຊະ. ເນາະ ໄປກັນໃຫຍ່ລະບາດນີ້ ພີ່ນ້ອງເອີຍ. ໂອ້ຍເນາະ ເຮັດຈັ່ງໃດບາດນີ້ ນ້ອງບາເຈືອງເຮົາ ນ້ອງອາເຈືອງ ນ້ອງບາເຈືອງ ເນາະ. ພວກອ້າຍກໍມາກໍດ້ວຍບາດລະແວງ ພີ່ນ້ອງ ຫຼຽວໜ້າຫຼຽວຫຼັງຢູ່. ຊິມາຊ່ອຍເຈົ້າກໍໄດ້ ຊິໄດ້ເປັນຕາໄດ້ທີ່ໄດ້ດິນຢູ່ບໍ່ບາດນີ້ເນາະ. ຄືວ່າມື້ວານນີ້ບ່າວຊຽງເພິ່ນຂຶ້ນໄປເບິ່ງໝຸ່ງອັນວ່າທີ່ໃໝ່ບໍ່? ໂດຍ. ພໍຮູ້ລາຄົງລາຄາຢູ່ບໍ່? ຍັງ ຍັງບໍ່ໄດ້ຖາມເນາະ. ໂດຍ. ແຕ່ວ່າໄປເບິ່ງຈຸດຊື່ໆ. ໂດຍ. ຕ້ອງໄປຖາມຢູ່ບ້ານພະລອງ ຂໍລາວຢູ່ບ້ານພະລອງ. ບ້ານນາໂນນ. ງາມຢູ່ບໍ່? ເຈົ້າເຫັນແລ້ວບໍ່? ຍັງບໍ່ເຫັນ. ຍັງບໍ່ເຫັນເນາະ. ໂດຍ. ແຕ່ວ່າມັນເປັນສູງໄດ້ຢູ່ພຸ້ນ ພີ່ນ້ອງເອີຍ ດິນສູງ ນ້ຳບໍ່ຖ້ວມແນ່ນອນເນາະ. ຕິດກັບໂຮງຮຽນອີກ ລູກຊິເຂົ້າໂຮງຮ່ຳໂຮງຮຽນກໍສະບາຍ. ໂດຍ. ເນາະ. ແຕ່ວ່າເລື່ອງຂອງເລື່ອງນີ້ແຫຼະ ຂ້ອຍບາດນີ້ ພີ່ນ້ອງເອີຍ ມາວົນວຽນຢູ່ແຖວນີ້ ຂ້ອຍບໍ່ຢາກປານໃດແລ້ວຂ້ອຍ. ນ້ອງສອນເນາະ ມານັ່ງນຳກັນພີ້. ໂອ້ຍ ໃຄແດ່ມີນ້ອງສອນ ພີ່ນ້ອງ. ນ້ອງສອນກໍຊິຮັບມືໄດ້ ນີ້ ຂ້ອຍຊິຫຼົບກ່ອນ. ເຫັນທ່າທາງບໍ່ດີກໍບອກກັນກ່ອນເດ້ເນາະ. ຊິຢ້ານຫຍັງ ບໍ່ໄດ້ຜິດຫຍັງ ຢູ່ໃຜຢູ່ບ້ານ. ບັດເພິ່ນບໍ່ໄດ້ຄິດໄປນັ້ນນີ້ຕິ ພີ່ນ້ອງເອີຍເນາະ. ເນາະນ້ອງເນາະ. ໂດຍ. ເຊື່ອວ່າຊຸມເຈົ້າກໍຮູ້ດີ ແຕ່ເບິ່ງເນາະ. ໂດຍ. ທັງສອງຄົນນີ້ຄືຊິຮູ້ບຸກຄົນນີ້ດີຢູ່ ເພາະວ່າ ໂອ້ ເວົ້າງ່າຍໆ ຄົນບ້ານໆນະເນາະ. ໂດຍ. ແບບວ່າບໍ່ນຳເພິ່ນເລີຍ. ແລ້ວເພິ່ນຊິເວົ້າໄປຜູ້ດຽວ ລະລາຍໄປຜູ້ດຽວ. ກະນີ້ແຫຼະພີ່ນ້ອງເອີຍ ກຳລັງໂອ້ລົມກັນຢູ່ກັບທີມງານ ກັບບ່າວຊຽງເພິ່ນເນາະ ກັບຊິເອົາທາງນາຍບ້ານໄປນຳຫັ້ນແຫຼະ. ເນາະ. ເພາະວ່າທາງພວກອ້າຍກະຊິມາເຮັດວຽກເຮັດງານຢູ່ນີ້ ແລ້ວກະຊິເອົາໄປແຈ້ງທາງກຸ່ມໄວ້ກ່ອນເນາະ ແຈ້ງແບບໃຫ້ເພິ່ນຈົດບັນທຶກໄວ້ກ່ອນວ່າມັນມີເຫດການແບບນີ້ຫັ້ນນະເນາະ. ເພື່ອຢ້ານມັນມີຫຍັງເກີດຂຶ້ນແລ້ວມັນຈັ່ງອັນນັ້ນ ພີ່ນ້ອງເອີຍເນາະ ເພິ່ນຈັ່ງຊິຄຸ້ມຄອງເຮົາທັນຫັ້ນນະ. ມັນບໍ່ມີບໍ່ຊະ ບ່ອນອື່ນເລີຍນ້ອງເນາະ ໄປທາງອື່ນທາງໄກພຸ້ນ ທາງບ້ານຜູ້ແຖວ ທາງບ້ານດົງ ບ້ານພຸ້ນ ລົງໄປພຸ້ນ ບໍ່ມີບໍ່? ບໍ່ມີ. ນ້ອງສອນເດ້ ຄືວ່າເຫັນດິນຢູ່ຮິມທາງຫຼາຍຢູ່ ຮະ ບໍ່ໄດ້ຂາຍບໍ່? ບໍ່ແມ່ນດິນເຮົາ ຊິຂາຍແນວໃດ? ຂະໜາດດິນກໍຍັງເຮັດດິນເຂົາ ຊິຂາຍດິນ ຢືມເພິ່ນມາເຮັດຊື່ ໆ. ໂດຍ. ໂອ້ຍ ຕາຍຄັກບາດນີ້ພີ່ນ້ອງເອີຍ ກະມັງແລ້ວ ຍັງ ມີດິນດ້ານໄປໃສ ມີແຕ່ດິນບ່ອນທີ່ເຮືອນເຮົານັ້ນຢູ່ ດິນເຮົາ ດິນນັ້ນດິນເຮັດດິນເຂົາ ເອົາມາໃຫ້ເຮັດຊື່ ໆ. ເຮັດຈັ່ງໃດສະບາດນີ້? ຊິເອົາຢູ່ໝ່ອງນີ້ກໍເນາະ ນີ້ແຫຼະພີ່ນ້ອງເອີຍ ແມ່ນເບິດຢູ່ອັນນີ້ກໍ ແຕ່ວ່າມັນບໍ່ພຽງເນາະ ກໍວ່າມັນເຕັມຊ່ຳນີ້ໄປເລີຍນີ້ກໍຄັກຢູ່. ແຕ່ວ່າມັນບັດເປັນທາງນ້ຳທາງ ໂອ້ ຕະກີ້ໜອງເດ້ນີ້ເດ້. ຝົນຕົກແຮງແລ້ວມັນເຈື່ອນ ແລ້ວບໍ່ໄດ້ໄປ ບໍ່ໄດ້ກາຍເປັນໜອງ. ຈັ່ງໃດລະບາດນີ້ ເພາະວ່າໄປຊື້ດິນທາງ ເນາະ ຟາກໂຮງຮຽນກໍເພິ່ນຕ້ອງແຖວເຮືອນລາວ ໄກເຮືອນລາວ ມັນກະວົນວຽນຢູ່ແຖວນີ້ຄືເກົ່າ. ລາວບໍ່ໄດ້ໄປທາງໃດບໍ່? ລາວຢູ່ທີ່ເຮືອນຕະຫຼອດບໍ່? ກໍໄປເດ້ເນາະ. ບໍ່ ຂ້ອຍຢູ່ແຕ່ເຮືອນ. ເຮັດປອກແປກໄປລາວແຫຼະເນາະ. ໂດຍ. ສ້າງສະພານຂ້າມ ແມ່ນ້ຳໂຂງ. ບໍ່ ແບບຂ້ອຍຢ້ານນີ້ບໍ່ແມ່ນຫຍັງເດ້ ແບບວ່າສົມມຸດວ່າລາວເຫັນລົດເຫັນລາງພວກເຮົາມານີ້ ຢ້ານລາວໄປຫາຊຸມເຮົາຊີ້ນະເນາະ. ໂດຍ. ຢ້ານໄປທຳລາຍລົດລາງເຮົາຫັ້ນນະ ມັນແບບ ຄົນເຮົານີ້ຍັງວ່າພໍທັນຢູ່ເດ້ພີ່ນ້ອງ ເຫັນວິ່ງມາແລ້ວກໍໃສ່ເກຍໝາກ່ອນເດ້ຂ້ອຍເນາະ. ຢ້ານແບບວ່າມັນກໍອັນຕະລາຍແຫຼະວ່າຊັ້ນຊະ. ໂອ້ຍ ວຽກຢູ່ຄົງຫວາດລະແວງ. ຊິເຮັດແນວໃດສະບາດນີ້ພີ່ນ້ອງເອີຍ ໜ້າລ້າໄປແທ້ຢູ່ນ້ອງເພິ່ນກໍໄດ້ບາດນີ້ເນາະ ເນາະ. ນ້ອງບ່າວເຈືອງເຮົາ ອາເຈືອງເຮົາ. ດຽວລອງຕາມມາໄດ້ກ່ອນເບິ່ງ. ກະຄືວ່າແຫຼະພີ່ນ້ອງເອີຍເນາະ ເພິ່ນກະໄປຫາມື້ຄືນນີ້ກະຖືວ່າໄປຖືກຈຸດຢູ່ ໄປຫາລູກນາຍບ້ານໂລດວ່າຊັ້ນເນາະ. ທາງນາຍບ້ານເພິ່ນກໍຄືຊິມີຄວາມຄຸ້ມຄອງຢູ່ເນາະ. ໂດຍ. ເພິ່ນກໍຄືຊິແຈ້ງທາງກຸ່ມທາງຫຍັງແຫຼະວ່າຊັ້ນຊະ ວ່າມີບຸກຄົນນີ້ມັນເຮັດແບບຊີ້ກັບລູກກັບເຕົ້າເພິ່ນຫັ້ນນະເນາະ. ນີ້ແຫຼະເພິ່ນວ່າ ບຸນມີກຳບັງເນາະຫຳເນາະ. ຊິໄດ້ທີ່ໄດ້ດິນເປັນຂອງຕົວເອງແທ້ໆ ກໍມີແນວມາຍາກບາດນີ້ພີ່ນ້ອງເອີຍ. ເອົາ ຈັ່ງໃດກະພວກອ້າຍຊິພະຍາຍາມຫາທາງອອກໃຫ້ເດີ. ໂດຍ. ເນາະ ໃຫ້ມັນບໍ່ກະທົບທັງຝ່າຍໃດຝ່າຍໜຶ່ງຫັ້ນແຫຼະພີ່ນ້ອງເອີຍ. ຢາກຊ່ອຍເຈົ້າເນາະ ເຮັດນີ້ໄດ້ ປ້າລຸງກໍຫຼາຍຊ້ຳເນາະ. ຫຼາຍຄົນກໍວ່າຖາມດິນຂອງນ້ອງອອນເດີວ່າຊັ້ນ. ໂອ້ ເອງກໍເຕັກແລ້ວອັນນັ້ນເນາະ ລູກຜົວບໍ່ຢູ່ໃນຄຸກຜູ້ນີ້ກະ ຄຳວ່າລາວຊິຂາຍດີກໍບໍ່ສຸດຜົວອີກເນາະ. ແມ່ນບໍ່? ໂດຍ. ເປັນດິນສົມສ້າງເພິ່ນ ຕ້ອງຖ້າຜົວອີກນີ້ນະ ມັນເຊິ່ງເປັນໄປໄດ້ຍາກໂຕນະ ບໍ່ໄດ້ພີ່ນ້ອງເອີຍ. ດິນຢູ່ເທິງ ດິນນ້ອຍນະ. ໃກ້ເຮືອນບ່າວນ້ອຍອັນລົ້ມສັກກັນບໍ່? ຢູ່ພຸ້ນ ຂ້າງໂຮງຮຽນ. ມາຂ້າມ. ບ່ອນກໍໄຜ່ໃຫຍ່. ອັນນັ້ນແລ້ວ ບ່າວຊຽງນັ້ນນະເນາະ ແມ່ນບໍ່? ແຕ່ວ່າຢູ່ຫັ້ນນະ ມັນຊິເປັນອັນນ່າ ໜອງນ້ຳສ້າງ ເຂົາເຮັດຄືຄັນຕະກີ້ແມ່ນບໍ່? ກໍ່ປູນຂຶ້ນມານີ້ແມ່ນບໍ່? ກຳແພງນະ. ກຳແພງກໍ່ປູນຂຶ້ນສູງປະມານເກືອບ 2 ແມັດຢູ່ແລ້ວ. ອັນນັ້ນນະ ຫ້ອງນ້ຳເດ້ ນັ້ນເດ້ ເປັນນ້ຳເດ້. ກີ້ໂຕ່ງນ້ຳໂຕ່ງຫຍັງ ແບບວ່າໂຕ່ງນ້ຳໃຊ້ໃນໝູ່ບ້ານຊີ້ບໍ່? ນ້ຳແປ້ງນັ້ນເດ້. ດຽວນີ້ເພິ່ນບໍ່ໄດ້ໃຊ້ແລ້ວເນາະ. ບໍ່ໄດ້ໃຊ້ ມັນເພແລ້ວ ທໍ່ຢູ່ເທິງ. ຢູ່ເທິງກໍມີອ່າງ ມັນແບບເປັນອ່າງນ້ຳ. ຊື້ໃຫ້ຕ້ອງທຸບອີກ ກວ້າງເກືອບ 3 ແມັດ ຄູນ 3 ແມັດພຸ້ນແຫຼະເນາະ. ກະເລື່ອງນັ້ນກະບໍ່ປັນຫາດອກເນາະ ນີ້ມັນປັນຫາຄືໂຕນີ້ແຫຼະພີ່ນ້ອງ. ຫາບໍ່ໄດ້ຕິ. ແມ່ນ. ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍ. ຜູ້ ສຽງອອບໆຢູ່ ຂ້ອຍຢ້ານແລ້ວຂ້ອຍເດ້. ບໍ່ແມ່ນຫຍັງດອກ ຖ່າຍຄລິບຢູ່ ໄດ້ຍິນບໍ່? ຖ່າຍຄລິບ ຖ່າຍຄລິບ. ໂອ້ຍ ໂອ້ຍ ນ້ອງສອນກໍບໍ່ບອກອ້າຍມື້ນັ້ນກໍໄດ້ ອ້າຍໂລດລອດຕະລຸ່ມຕະລ່າງລາວ. ອ້າວ ກໍບອກນຳບ່າວບຸນແລ້ວເດ້. ໂອ້ຍ ຂ້ອຍລະສຽວສັນຫຼັງວາບໆ. ເນາະ. ຈົ່ມ ຊີ້ແຫຼະເນາະ ເພິ່ນກໍເຮັດໃຫ້ເຫັນແຫຼະພີ່ນ້ອງເອີຍເນາະ. ນີ້ກໍພວກອ້າຍກໍບໍ່ແມ່ນວ່າຜູ້ຫຼັກຜູ້ໃຫຍ່ພໍພິລຶກດອກ ແຕ່ວ່າຢາກໃຫ້ພວກນ້ອງເນາະ ຈົ່ງເບິ່ງເອົາເຄສນີ້ເປັນຕົວຢ່າງຫັ້ນແຫຼະນ້ອງເອີຍ. ດິນຫືດດິນຢາມັນບໍ່ດີເນາະ. ໂດຍ. ກໍຢ່າໄປເຮັດເດີນ້ອງເດີ ທັງສອງເລີຍເດີ. ໂດຍ. ເນາະ. ສ້າງສາຄອບຄົວ ນ້ອງສອນກໍເອົາລູກເອົາເມຍກໍຕັ້ງມຸກຕັ້ງໃຈເນາະ. ນ້ອງເຈືອງເພິ່ນກໍບໍ່ໃຫ້ຫຼິ້ນເດີນ້ອງເດີເນາະ. ໂດຍ. ດີກໄດ້ດີກໂລດໂຕນີ້ພີ່ນ້ອງເອີຍ ມັນບໍ່ມີຫຍັງດີເດ້ ມີແຕ່ເຮັດໃຫ້ຊຸມເຈົ້າ ໂອ້ ຜິດລູກຜິດເມຍ ເຮີ້ຍ ພີ່ນ້ອງເອີຍ ເສຍຫຼາຍ. ຄືຊີ້ແຫຼະ ອ້າຍນ້ອງສອນເພິ່ນກະ ສອນຄຳເພິ່ນກະ ຜູ້ ພີ່ນ້ອງເອີຍເນາະ. ຍ້ອນໄປເຮືອນນາຍບ້ານແລ້ວຕິ. ຍ້ອນໄປເຮືອນນາຍບ້ານນີ້ແຫຼະ ນັ້ນກະເນາະ. ໄປນັ້ນບັດໄປລັກເອົາຂອງລາວອີກ. ຂ້ອຍກໍງົງຄືກັນ ໄປຫາມີແຕ່ເກມ ບໍ່ຈັກເກມຜິດຫຍັງ. ເກມລາວກໍບໍ່ໄດ້ຜິດຫຍັງ ລາວກໍເປັນຄົນດີ. ແຕ່ວ່າຄືວ່າ ໄປກໍບໍ່ຢາກໄປຫາເກມ ຄືວ່າມຸກໄປຫາລະໝໍເກມໂລດເນາະ. ຊາຂ້ອຍຄິດນີ້ ຂ້ອຍຄິດວ່ານ້ອງເກມນີ້ ເພາະວ່າຊິວົນວຽນແຖວນີ້ເລື້ອຍເນາະ. ສົ່ງນັ້ນສົ່ງນີ້ ແບບວ່າເຫັນໜ້າລາວເລື້ອຍຫັ້ນນະ. ລາວສົ່ງເສົາສົ່ງຫຍັງ. ແມ່ນ. ເວລາສະບາຍນັ້ນ ມັນກໍເລີຍ ເພິ່ນກໍເລີຍແບບວ່າ ອັນນັ້ນລາວ ອະຄະຕິກັບລາວເນາະ. ຈັ່ງໃດ ຕູບອື່ນມາແລ້ວ ນອນຕູບ. ແລ້ວບໍ່ນ້ອງ? ເອົ້າ ພາເບິ່ງຢູ່ຫັ້ນເນາະ. ໂດຍ. ມື້ນີ້ອ້າຍເອົາ ບໍ່ມີຫຍັງມາຝາກມື້ນີ້ຫຳ ເອົາປີ້ງຊີ້ນປີ້ງອັນນີ້ມາໃຫ້ເດີ. ໄວ້ກິນກັບລູກກັບເມຍເດີເນາະ. ບໍ່ມີຫຍັງມາຕ້ອນ. ຫວັງໄດ້ນ້ອງສອນເດ້ເນາະ. ອ້າຍກໍຊິຟ້າວຖ່າຍແລ້ວກໍຊິມາໄວໄປໄວນີ້ເດີນ້ອງເດີເນາະ. ຢ່າວ່າຊັ້ນວ່າຊີ້ເດ້. ພວກອ້າຍກໍມາຖ່າຍທຳອະທິບາຍໃຫ້ເພິ່ນຟັງ ແລ້ວກໍຊິພາກັນປົບກ່ອນແລ້ວພີ່ນ້ອງເອີຍເນາະ. ໂດຍ. ມາເບິ່ງຢູ່ ມາເບິ່ງ ພາມາເບິ່ງອັນນີ້ກ່ອນເນາະ. ໂອ້ຍ ເບິ່ງພີ່ນ້ອງເອີຍ. ອໍ ນີ້ເນາະ ເຮືອນຊານລາວ. ໂອ້ ຂ້ອຍເຫັນກະຕູບນ້ອຍແບບນີ້ນີ້ ຂ້ອຍຄິດເຫັນນ້ອງເອັດເນາະ ເຫັນແລ້ວແລກໆ ຢູ່ກຳເອົາລູກນ້ອຍ. ແຕ່ວ່າຫຼັງຄານີ້ ດຽວເບິ່ງນີ້ທະລຸປຸໂປ່ງ. ໂດຍ. ມອງເຫັນເດືອນເຫັນດາວເລີຍ ກາງຄືນກໍໄດ້ພີ່ນ້ອງເອີຍ. ຝົນຕົກກໍປຽກໝົດແລ້ວອັນນີ້ເນາະ. ໂດຍ. ແກ້ໄຂກ່ອນເນາະນ້ອງເນາະ. ໂດຍ. ເຮັດຈັ່ງໃດຊັ້ນ ມາຊົນມາເຊົານີ້ແຫຼະ ມັນທີ່ທາງກໍຫາຍາກຊ້ຳ ຄືຊີ້ແຫຼະພີ່ນ້ອງເອີຍເນາະ. ອົດເອົາເດີນ້ອງເດີ. ໂດຍ. ເສີ ຢ່າຟ້າວເມືອເດ້ ຖ້າກັນກ່ອນ. ເບິ່ງຕົ້ນທາງນີ້ເດີ. ໂອ້ຍ ຕາຍ. ນີ້ແຫຼະເນາະ. ກໍຂໍໃຫ້ເຈົ້າໄດ້ທາງອອກທີ່ດີແລ້ວກັນນ້ອງເອີຍ. ໂດຍ. ເນາະ ໄດ້ທີ່ໄດ້ທາງ ພວກອ້າຍກໍຊິພະຍາຍາມຊ່ອຍເຕັມທີ່ຫັ້ນແຫຼະເນາະ. ສົງສານຄອບຄົວຊຸມເຈົ້ານີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ກໍພາກັນຢູ່ແລ້ວ. ຮຽບຮ້ອຍເບິດແລ້ວ ອັນນີ້ກໍໄດ້. ຈັ່ງໃດລະບາດນີ້ ມີແຕ່ສ່ຳນັ້ນແຫຼະເນາະ. ມື້ນີ້ພີ່ນ້ອງເອີຍ ມາແຈ້ງພີ່ແຈ້ງນ້ອງສ່ຳນີ້ແຫຼະ. ແນວໃດຊັ້ນ ວ່າບຸນເນາະ. ມີແຕ່ວ່າຖ້ານ້ອງໄດ້ເລື່ອງລາວກ່ຽວກັບແນວບໍ່ດີຕໍ່ອ້າຍກໍແຈ້ງອ້າຍເດີ ບອກ ໂດຍ ເຕືອນກັນນີ້ແຫຼະ. ໂດຍ. ເພາະອ້າຍ ພວກອ້າຍກໍບໍ່ຈັກ. ຖ້າວ່າມີເລື່ອງລາວທີ່ມັນຜິດປົກກະຕິເນາະ ເຈົ້າເລື່ອງເອົາລາວວ່າບຸນ ຫຼືວ່າທີມງານກໍບອກກັນແດ່ເດີ. ໂດຍ. ຄຳວ່າແບບວ່າເນາະ ໄດ້ແບບວ່າມັນຊິແບບໃດມາຫັ້ນນະເນາະ ກໍຢາກໃຫ້ນ້ອງຫັ້ນແຫຼະ ເຕືອນພວກອ້າຍແດ່. ໂດຍ. ໄດ້ເບີບ່າວຊຽງແລ້ວບໍ່? ບໍ່ມີ. ບໍ່ມີ. ໂດຍ. ບໍ່ມີໂທລະສັບບໍ່? ໂດຍ. ເອົ້າ ຂະມັງແລ້ວຊະແບບນີ້ພີ່ນ້ອງເອີຍເນາະ. ບໍ່ມີທັງເມຍທັງລູກທັງເຈົ້າເລີຍບໍ່? ໂດຍ. ໂອ້ ຊິໄດ້ສະບາຍນີ້ ຊິຕິດຕໍ່ຫາກັນກໍບໍ່ໄດ້ແລ້ວອັນນີ້ເນາະ. ໂດຍ. ບໍ່ມີໂທລະສັບຊ້ຳ ກໍມີໂທລະສັບຍັງວ່າເອົາເບີໃຫ້ແລ້ວ ອ້າຍບໍ່ຕ້ອງມາເດີມື້ນີ້ ຈັ່ງຊັ້ນຈັ່ງຊີ້ກໍບອກກັນເນາະ ນະ. ໂດຍ. ນີ້ແຫຼະ ພວກເຮົາກໍບໍ່ໄດ້ມາມື້ວານນີ້ກໍເບິດມື້ພີ່ນ້ອງເອີຍ ຍ້ອນແບບນີ້ແຫຼະເນາະ ເຮົາຟັງລະຫັດເບິ່ງຫັ້ນນະເນາະ. ກະຄວາມຈິງກໍວ່າຢາກມາເບິ່ງທີ່ເບິ່ງທາງແຫຼະມື້ວານ ແຕ່ວ່າມັນຟັງລະຫັດເບິ່ງແບບນີ້ແຫຼະພີ່ນ້ອງເອີຍ ຢາກໃຫ້ເຂົ້າໃຈເດີນ້ອງເດີ. ໂດຍ. ບໍ່ແມ່ນວ່າມາແຈ້ງແລ້ວ ໂອ້ ຄືເຫັນງຽບໄປເລີຍແທ້ວ່າຊັ້ນ ບໍ່ແມ່ນເນາະ ພວກເຮົາກຳລັງຫາວິທີທາງຢູ່ເນາະ. ຈັ່ງໃດກໍສູ້ໆ ໂດຍ ເນາະ ອົດຫຼັບອົດນອນຢູ່ນີ້ກ່ອນເດີຫຳເດີ. ໂດຍ. ເນາະ ພາລູກພາເມຍມານອນຄືນແລກກໍເບິ່ງຫັ້ນແຫຼະພີ່ນ້ອງເອີຍ ມັນແໜ້ນດີຢູ່ບໍ່ ອັນນີ້ຕອກນີ້ເນາະ? ໂດຍ ແມ່ນ. ນອນກາງຄ່ຳກາງຄືນນີ້ ຫ້ອຍປິວໄປນີ້ບໍ່ໄດ້ເດ້. ເອົາ ຊິປະມານນັ້ນແຫຼະຊະເນາະ ທາງບ່າວຈັນກໍຊິຂໍໂຕໄປທາງອື່ນຕໍ່ກ່ອນເນາະ. ໂດຍ. ຂໍໃຫ້ມີໂຊກມີລາບ ມີຂ່າວດີໄວໆແລ້ວກັນເນາະນ້ອງເນາະ. ໂດຍ. ເອົາ ມື້ນີ້ທາງອ້າຍຂໍໂຕລາກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ໄປຊະພີ່ນ້ອງເອີຍ ເອົາອັນໃໝ່ກ່ອນພີ່ນ້ອງເອີຍເນາະ ໄປເນາະ ເອົາແນວກິນເມືອໃຫ້ລູກເມຍເດີ. ດຽວພີ່ນ້ອງເອີຍ ຕາຍ ປຶບ ທາງລົງກໍຍາກເນາະ ຊິຊື້ທີ່ກໍຍາກ ບາດນີ້ເຮັດຈັ່ງໃດເດ້ ນ້ອງອາເຈືອງເຮົານີ້ພີ່ນ້ອງເອີຍ ບຸນມີແຕ່ກຳບັງເນາະ. ເອົາ ຊະ ໂອເຄລະ ຄລິບນີ້ກໍທາງບ່າວຈັນກໍຂໍໂຕໃສ່ກຽວໝາກ່ອນພີ່ນ້ອງເອີຍ ບາດນີ້ ພົບພໍ້ກັນອີກຄລິບໜ້າແລ້ວກັນເນາະ ພິຈາລະນາເບິ່ງເດີພີ່ນ້ອງ ຊ່ອຍພວກເຮົາແດ່ເນາະ FC ເຫັນດີວ່າຈັ່ງໃດ ກໍມີຄວາມຄິດຄວາມເຫັນແນວໃດກໍບອກແດ່ເດີພີ່ນ້ອງເດີ.